ດຕາມສິກນໍ ເຮົາຈະສາມາດສ້າງກຳໄລໄດ້ແທ້ບໍ່? ມາເບິ່ງຄລິບນີ້ນຳກັນທຸກຄົນເນາະ. ຊ່ວງນີ້ຂ້ອຍກະເຫັນຫຼາຍເລີຍເນາະ ວ່າຄົນທີ່ເທຣດ Binary Option ເນາະ ກະດານເທຣດຂອງ XR Trade ນີ້ ໃຊ້ສິກນໍໂຕຊ່ວຍເນາະ ໂຕຊ່ວຍສັນຍານບອກຊື້ຂາຍນີ້ ເອີ້ນໄດ້ວ່າຫຼາຍຄົນເນາະ. ມັນກະຖາມວ່າໄດ້ຜົນແທ້ບໍ່? ມັນໄດ້ຜົນເນາະ ສຳລັບໂຕທີ່ຂ້ອຍນຳໃຊ້ມາມື້ວານນີ້ ແຕ່ກະບໍ່ມີຄຳວ່າ 100% ເນາະ ບໍ່ມີຫຍັງ 100% ມັນພຽງແຕ່ອີກໜຶ່ງຕົວເລືອກເນາະ ອີກໜຶ່ງຊ່ອງທາງທີ່ໃຫ້ເຮົາມາລອງນຳໃຊ້ເນາະ ທົດລອງນຳໃຊ້ ວ່າມັນເຫັນຜົນບໍ່ເນາະ. ຖ້າວ່າເຮົາໄດ້ສຶກສາ ເຮົາໄດ້ທົດລອງນຳໃຊ້ ມັນເຫັນຜົນ ເຮົາຈັ່ງນຳໃຊ້ຈິງເດີທຸກຄົນເດີ. ຄືຂ້ອຍນຳໃຊ້ມາເນາະ ມື້ວານນີ້ກໍ ໂອ້ ໄປຖາມທີມງານເນາະ ເຂົາເຈົ້າກໍນຳໃຊ້ເນາະ ມາທົດລອງໃຊ້ນຳກັນຫຼາຍໆຄົນກໍ ໂອ້ ຮູ້ສຶກວ່າມັນໂອເຄ ມັນໄດ້ຜົນເນາະ. ດຽວຄລິບນີ້ເດີທຸກຄົນເດີ ຂ້ອຍຈະມາເທຣດໃຫ້ທຸກຄົນເບິ່ງເນາະ ໃນການຕັ້ງເປົ້າໝາຍເນາະ ເກັບກຳໄລ 10% ພໍເນາະ ກໍຄືຕົ້ນທຶນ 500 ຫຼຽນ. ທີ່ຈິງຂ້ອຍກໍເອົາກຳໄລນ້ອຍໆເນາະ ຊ່ວງນີ້ເນັ້ນເອົາກຳໄລນ້ອຍໆ ແລະ ຂ້ອຍຈະມາແນະນຳແບບລະອຽດເລີຍເນາະ ວິທີການເອົາອອກມານຳໃຊ້ຈັ່ງໃດເນາະ ມືໃໝ່ເລີ່ມຕົ້ນຢາກນຳໃຊ້ເນາະ. ໂຕນີ້ຂ້ອຍໄດ້ແຍກໜ້າຈໍອອກມາແລ້ວເນາະ ຂ້ອຍໄດ້ແຍກໜ້າຈໍອອກມາແລ້ວ ເຫັນບໍ່? ໄດ້ແຍກໜ້າຈໍອອກມາແລ້ວ. ໂອເຄ ທຳອິດເນາະ ໃຫ້ທຸກຄົນເຂົ້າໄປທີ່ Google ເນາະ ເຂົ້າໄປທີ່ Google ແລ້ວກະພິມຄົ້ນຫາ ພິມຄົ້ນຫາເທຣດເດີ ນີ້ຂຶ້ນມາເລີຍ ເຫັນບໍ່ທຸກຄົນ? tradersignal.go ເນາະ ທຸກຄົນຄົ້ນຫາແລ້ວກະເສີດເລີຍເນາະ ປຶບ ນີ້ຈະເປັນຕົວເທິງນີ້ເດີທຸກຄົນເດີເນາະ ມັນຈະມີໂລໂກ້ຕົວນີ້ເນາະ. ທີ່ຈິງມັນມີຫຼາຍເດີ Trader Signal ມັນມີຫຼາຍ ມັນມີຫຼາຍໂຕເລີຍເນາະ ເຫັນບໍ່? ແຕ່ວ່າຕົວນີ້ເນາະ ທີ່ຂ້ອຍໄດ້ໄປທົດລອງນຳໃຊ້ເນາະ ມັນໂອເຄເນາະ ກໍເລີຍເຮັດຄລິບມາເຜີຍແຜ່ໃຫ້ກັບທຸກຄົນເນາະ. ແຕ່ຢ້ຳເດີທຸກຄົນເດີເນາະ ມັນບໍ່ມີຫຍັງທີ່ 100% ເນາະ. ເຮົາກົດເຂົ້າມາຈະເຫັນໜ້ານີ້ເນາະ ຄຽງຄູ່ກັບການວິເຄາະກຣາຟຂອງເຮົາ ຄຽງຄູ່ກັບປະສົບການຂອງເຮົາ ຄຽງຄູ່ກັບຄວາມຮູ້ທີ່ເຮົາມີ ມັນຈະເປັນການດີເດີທຸກຄົນເດີ. ນີ້ ຫຼັງຈາກທີ່ທຸກຄົນເຂົ້າມາເນາະ ນີ້ມັນຈະເຫັນໜ້ານີ້ເລີຍເນາະ. ຈິງເຮົາກໍສາມາດທີ່ຈະປ່ຽນພາສາໄດ້ເນາະ ທຸກຄົນເລື່ອນເຂົ້າໄປໃຫ້ສຸດ ປ່ຽນພາສາເປັນພາສາອັງກິດບໍ່ເນາະ ເປັນພາສາໄທບໍ່ເນາະ. ແລະ ວິທີສັງເກດເບິ່ງບາດນີ້ເນາະ ວິທີສັງເກດເບິ່ງງ່າຍໆ ທຸກຄົນຈະເຫັນປຸ່ມ UJ ຕົວນີ້ຈະເປັນກຣາຟຂອງ Ethereum ເນາະ ກຣາຟຂອງ Ethereum ເນາະ ສັນຍານເນາະ ສັນຍານຊື້ຂາຍຫຍັງຕ່າງໆເນາະ. ແລະ ຕົວນີ້ເຫັນບໍ່ ມັນຈະມີບ່ອນທີ່ບອກເນາະ ເຊລ ອໍເດີນີ້ເຊລ ອໍເດີນີ້ເຊລບໍ່ ອໍເດີນີ້ບາຍບໍ່ເນາະ ຫຼາຍໆກຣາຟມັນຈະບອກເດີເນາະ. ແລ້ວກໍມີທັງຄວາມແຂງແຮງປານກາງເນາະ ຄວາມໝັ້ນໃຈເນາະ ຄວາມໝັ້ນໃຈຫຍັງຕ່າງໆເນາະ ແລ້ວກໍຄະແນນຂາຂຶ້ນຂາລົງເນາະ ຄະແນນຂາລົງເນາະ ເຫັນບໍ່ ມັນຈະມີເນາະ ແລ້ວກໍຄວາມເຊື່ອໝັ້ນໃນຕະຫຼາດເນາະ ສ່ວນຕ່າງທິດທາງຫຍັງຕ່າງໆ ມັນບອກເບິດເນາະ ທຸກຄົນມາອ່ານລາຍລະອຽດເນາະ. ມາ ດຽວຂ້ອຍຈະມາລອງເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາເດີ. ມາ ດຽວມາເບິ່ງນຳກັນເນາະ. ຂ້ອຍເອງກະມື້ນີ້ກະພໍມີກຳໄລມາໜ້ອຍດຽວເນາະ ພໍມີກຳໄລມາໜ້ອຍດຽວ. ຕົວນີ້ຂ້ອຍເທຣດໂດຍບໍ່ໄດ້ໃຊ້ສິກນໍເນາະ ເທຣດເອງເນາະ ກະມີກຳໄລມາ 57 ຫຼຽນແລ້ວ ຂ້ອຍຈະມາເອົາອີກ 50 ຫຼຽນເນາະ ເພື່ອໃຫ້ໄດ້ກຳໄລເປົ້າໝາຍ 10% ເນາະ. ໂອເຄ ດຽວມາເບິ່ງນຳກັນ. ດຽວຂ້ອຍຈະເລືອກເທຣດກຣາຟຂອງ Ethereum ເດີ ເຫັນບໍ່ ຫຼາຍໆກຣາຟເນາະ ເຮົາສາມາດເລືອກໄດ້ ແຕ່ຂ້ອຍຈະເທຣດກຣາຟຂອງ Ethereum ເນາະ. ແລະ ເຮົາກໍມາເບິ່ງກຣາຟຂອງ Ethereum ຢູ່ນີ້ເນາະ ເຫັນບໍ່ ETH ຕົວນີ້ເລີຍເນາະ Ethereum ເນາະ. ຖ້າມັນຂຶ້ນເວສຕົວນີ້ແມ່ນໃຫ້ລໍເນາະ ລໍບາຍເຊລ ໂອເຄ. ມາແລ້ວເນາະ 30 ວິ ລໍຖ້າເນາະ ເຂົ້າອໍເດີນີ້ມັນມາແລ້ວເນາະ. ມາ ຂ້ອຍຈະໄປອໍເດີລະ 20 ຫຼຽນເດີ ອໍເດີລະ 20 ຫຼຽນ ມາເບິ່ງວ່າຈະພາດຈັກໄມ້ ຈັກວິນຈັກໄມ້ເນາະ. ຄຽງຄູ່ກັບການບໍລິຫານຕົ້ນທຶນຂອງເຮົາໃຫ້ໄດ້ຢ່າງໜ້ອຍສີ່ຫາຫ້າໄມ້ ເພື່ອໄວ້ມັນຈະເປັນການດີເດີທຸກຄົນເດີ ແລະ ຢ່າຕັ້ງເປົ້າໝາຍສູງເກີນໄປ. ໂອເຄ ມັນບອກຂາຍເນາະ ບອກເຊລເນາະ. ໂອເຄ ເຮົາກໍເຊລລົງມາເລີຍເນາະ. ເຮົາຊິໄປປ່ຽນພາສາຊະ ຕົວນີ້ເຊລເນາະ ຕົວນີ້ເຊລ ຕົວນີ້ກໍມາປ່ຽນພາສາ ປ່ຽນພາສາອັງກິດຊະ. ທີ່ຈິງຂ້ອຍກໍພໍໄດ້ພາສາອັງກິດຢູ່ໜ້ອຍໜຶ່ງເນາະ ເພາະວ່າຕົວເອງຮຽນສາຍພາສາອັງກິດໂດຍສະເພາະ. ໂອ້ ລົງມາງາມເລີຍ. ດຽວມາເບິ່ງນຳກັນທຸກຄົນ. ໂອ້ ຖ້າວ່າບໍ່ມີຫຍັງຜິດພາດເນາະ ອໍເດີນີ້ນີ້ໜ້າຈະແຫກໝາດເລີຍ ອໍເດີແລກເນາະ. ລອງເບິ່ງເດີທຸກຄົນເດີເນາະ ລອງເບິ່ງເນາະ. ທີ່ຈິງເຮົາເບິ່ງມັນກະ ໂອ້ ເລີ່ມປັບແນວໂນ້ມເປັນຂາລົງເນາະ. ປັນແທ່ງທຽນກືນກິນວ່າຊັ້ນຊະ. ໂອເຄ ງາມໆເລີຍ ອໍເດີນີ້ ອໍເດີແລກຖືວ່າແຫກໝານໄປແລ້ວເນາະ ນະ ກຳໄລ 19 ເນາະ ຫຼັງຈາກທີ່ວິນໄປແລ້ວເນາະ ອໍເດີໜຶ່ງເນາະ ອໍເດີທີສອງ ເຮົາກັບມາປັບເງິນໄວ້ຖ້າເນາະ ແຕ່ໂຕນີ້ມັນກໍບອກເຊລອີກເນາະ. ຕາມທີ່ສັງເກດເບິ່ງແນວໂນ້ມເນາະ ກໍມີໂອກາດທີ່ຈະລົງມາຕໍ່ເນາະ ເພາະວ່າເສັ້ນເລີ່ມໂກ່ງແລ້ວເນາະ ພັກໂຕລົງ ພັກໂຕມາເປັນຂຽວຈັ່ງຊີ້ ໂອເຄ ເຮົາຂາຍເລີຍ ມາ ຂາຍເລີຍເນາະ. ແລະກຣາຟທີ່ຮູ້ສຶກວ່ານຳໃຊ້ແລ້ວມັນໄດ້ຜົນ ມັນເຫັນຜົນເນາະ ຈະເປັນຊ່ວງກຣາຟທີ່ນິ່ງ ຕະຫຼາດມັນບໍ່ສະວິງ ມັນບໍ່ມີການເຄື່ອນທີ່ຕອນທ້າຍ 1 ວິ 2 ວິສຸດທ້າຍເນາະ ຮູ້ສຶກວ່າມັນໄດ້ຜົນເລີຍເນາະ ມັນໄດ້ຜົນເລີຍ ມັນໂອເຄເລີຍ ມັນຕອບໂຈດເລີຍແຫຼະເນາະ. ຄັນວ່າຊ່ວງໃດທີ່ມັນຜັນຜວນ ມັນສະວິງແຮງນີ້ ກະອັນຕະລາຍເນາະ ບໍ່ຄ່ອຍປານໃດເນາະ. ໂອເຄ ມາ ອໍເດີທີສອງ ຖືວ່າງາມໆເລີຍໄດ໋ນີ້ເນາະ ຖືວ່າງາມໆເລີຍ. ເອົາມາເບິ່ງນຳກັນ ໂອ້ ສວຍງາມຫຼາຍ ສວຍງາມຫຼາຍ. ໂອເຄ ວິນໄປເນາະ ວິນໄປແລ້ວ. ໂອເຄ ມາອີກອໍເດີໜຶ່ງເນາະ ຄັນວ່າວິນອີກອໍເດີໜຶ່ງນີ້ ມັນຈະໄດ້ຕາມເປົ້າຂອງເຮົາເນາະ. ຂ້ອຍຈະບໍ່ເນັ້ນເທຣດດົນຈົນເກີນໄປເນາະ ເນັ້ນເອົາກຳໄລເລັກໆນ້ອຍໆ ແລ້ວກະພັກເນາະ. ອໍເດີນີ້ມັນຍັງບອກເຊລອີກເນາະ ທີ່ຈິງມັນເຄື່ອນທີ່ຕະຫຼອດໄດ໋ເນາະ ເຄື່ອນທີ່ຕະຫຼອດ. ໂອເຄ ຖ້າງານອໍເດີນີ້ເຮົາກະຂາຍເນາະ ແຕ່ກໍເບິ່ງຄວາມແຮງເນາະ ເບິ່ງປານກາງບໍ່ເນາະ ຫຼືວ່າຄວາມໝັ້ນໃຈຫຍັງຕ່າງໆ ມັນຈະມີເປີເຊັນບອກເນາະ ເປີເຊັນບອກຕ່າງໆເລີຍ ເຫັນບໍ່ ແບບວ່າຊັດເຈນເລີຍເນາະ ເວລາເນາະ ໃນປັດຈຸບັນ. ໂອເຄ ລາຄາເນາະ ຕອນນີ້ລາຄາປັດຈຸບັນຂຶ້ນລົງຫຍັງຕ່າງໆເນາະ. ມາເບິ່ງນຳກັນວ່າອໍເດີນີ້ຈະປິດເປັນແດງບໍ່. ບໍ່ວ່າເຮົາເຂົ້າອໍເດີສາມອໍເດີນີ້ ແບບປິດຈອບງາມໆເລີຍບໍ່ ຫຼືວ່າຈັ່ງໃດ? ໂອເຄ ໜ້າຈະບໍ່ມີບັນຫາ ປິດຈອບງາມໆເລີຍ. ຖືວ່າເຂົ້າໄປສາມອໍເດີ ວິນທັງສາມອໍເດີຕິດຕໍ່ກັນເລີຍທຸກຄົນເນາະ. ຖືວ່ານຳໃຊ້ໄດ້ຜົນເນາະ ຖືວ່ານຳໃຊ້ໄດ້ຜົນ. ດຽວມາລອງເບິ່ງເນາະ ຊິໄປຈັກຫ້າອໍເດີເນາະ ວ່າມັນຊິໄດ້ຜົນບໍ່. ອັນນີ້ໃນກໍລະນີທີ່ຂ້ອຍໄປຕາມເປົ້າແລ້ວເດີ ແຕ່ວ່າຊິລອງເບິ່ງ ບາງເທື່ອອາດຈະໄດ້ເປີດກ່ອງຂອງຂວັນເນາະ ເພາະວ່າບໍ່ໄດ້ເປີດກ່ອງຂອງຂວັນເຖິງລະ. ໂອເຄ ມັນບອກຂາຍອີກ ອໍເດີນີ້ຂາຍອີກ ມາ ເບິ່ງເລີຍທຸກຄົນເນາະ ເບິ່ງເນາະ. ອັນນີ້ ແຕ່ວ່າມັນຈະມີເປີເຊັນຄວາມໝັ້ນໃຈເນາະ ວ່າຄວາມໝັ້ນໃຈໜ້ອຍຫຼາຍສ່ຳໃດ ເຫັນບໍ່ ມີຄະແນນອີ່ຫຍັງຕ່າງໆບອກເນາະ. ຈະຊັດເຈນເລີຍນະ ປານກາງເນາະ ຄວາມແຂງແຮງແບບປານກາງ. ແຕ່ກໍມາເບິ່ງນຳກັນວ່າປານກາງນີ້ມັນຈະໄດ້ຜົນບໍ່ເນາະ. ຄັນວ່າໄດ້ຫ້າອໍເດີຕິດ ເຮົາກໍຊິພັກ ຊິພໍໃຈເນາະ. ອັນນີ້ກໍເປັນ Trader Signal ເນາະ ແດຊບອດ ທຸກຄົນເນາະ ແດຊບອດເດີ. ກໍຄົ້ນຫາໃນ Google ແບບງ່າຍໆເລີຍເນາະ ທີ່ຈິງມັນກໍມີຫຼາຍ. ໂອເຄ ວິນມາສີ່ໄມ້ແລ້ວໄດ໋ເນາະ. ເຮົາມາເບິ່ງທີ່ History ປະຫວັດ. ໂອເຄ ໂອເຄ ອີກໄມ້ໜຶ່ງ ອີກໄມ້ໜຶ່ງ ມາ ອີກໄມ້ໜຶ່ງ. ຄັນວ່າວິນອີກໄມ້ໜຶ່ງນີ້ ປິດຈອບງາມໆເລີຍເນາະ. ອໍເດີນີ້ ໂອເຄ ຂາຍອີກເນາະ ເຫັນບໍ່ Ethereum ບອກເຊລເນາະ ເຊລເລີຍ ອໍເດີນີ້. Ethereum ບອກເຊລ ເຮົາເຊລລົງມາອີກ ມາ ແນວໂນ້ມເປັນຂາລົງເນາະ ເປັນຂາລົງມາຊັດເຈນ. ທີ່ຈິງເຮົາກໍເຊລມາຄ່ອນຂ້າງທີ່ຈະຫຼາຍໄມ້ແລ້ວເນາະ. ມາ ອໍເດີນີ້ ບໍ່ວ່າອໍເດີທີຫ້າ ຈັ່ງໃດ ອໍເດີທີຫ້າ ດຽວເຮົາມາລຸ້ນມານຳກັນທຸກຄົນເນາະ. ຊິສວຍງາມບໍ່? ໂອເຄ ລົງມາໄດ້ບໍ່ລູກ? ລົງມາໄດ້ບໍ່? ໄມ້ທີຫ້າ ວິນຫ້າໄມ້ຕິດໄດ້ບໍ່? ໄດ້ບໍ່? ໄດ້ບໍ່? ອຶບ ໂອ້ ບໍ່ໄດ້ຊ້ຳເນາະ. Trader Signal ໂອ້ຍ ເກືອບໄປເນາະ ໄດ້ແຕ່ສີ່ໄມ້ຕິດເນາະ. ໄດ້ແຕ່ສີ່ໄມ້ຕິດ ໂອ້ ເສຍດາຍ ເສຍດາຍນະ. ເຂົ້າໄປ ໂອ້ ວ່າຊິເອົາຈັກຫ້າໄມ້ຕິດ ເປີດກ່ອງຂອງຂວັນ ບໍ່ໄດ້ຊ້ຳເນາະ. ໂອ້ ເສຍດາຍ ເສຍດາຍ. ກໍຖືວ່າອັດຕາຊະນະຄ່ອນຂ້າງທີ່ຈະສູງຢູ່ເນາະ. ຖ້າວ່າມັນຂຶ້ນເວສຈັ່ງຊີ້ ເຮົາກໍຕ້ອງໄດ້ລໍເນາະ. ໂອ້ ເກືອບໄດ້ເນາະ. ໂອ້ ເສຍດາຍ ເສຍດາຍ. ແມ່ນອັນນີ້ໄດ້ເປີດກ່ອງຂອງຂວັນເລີຍເນາະ. ໂອເຄທຸກຄົນເນາະ ສຳລັບຄລິບນີ້ກະຖືວ່າຂ້ອຍເອງໄດ້ກຳໄລມາຕາມເປົ້າແລ້ວເນາະ. ເຖິງວ່າໄມ້ທີຫ້າຈະບໍ່ວິນກະບໍ່ເປັນຫຍັງເນາະ. ມັນກະແນ່ນອນເນາະ ບໍ່ໄດ້ວິນທຸກໄມ້ ບໍ່ໄດ້ 100% ເນາະ. ອັນນີ້ກະເອົາເປັນອີກຕົວເລືອກໜຶ່ງເດີທຸກຄົນເດີເນາະ ໃນການທີ່ເຮົາເຂົ້າມາເບິ່ງເນາະ ແລ້ວກະເທຣດຄຽງຄູ່ກັບມັນໄປເນາະ. ແຕ່ຊິໃຫ້ເຊື່ອໝັ້ນ ກະມັນ 100% ເລີຍ ມັນກະບໍ່ໄດ້ເນາະ. ແລ້ວເຮົາກໍຕ້ອງເບິ່ງວ່າ ໂຕໃດທີ່ມັນຈະໄດ້ຜົນເນາະ, ມັນມີຄວາມໝັ້ນໃຈເທົ່າໃດເນາະ, ຄວາມແຂງແຮງເດເນາະ ແລະ ຄະແນນຂາຂຶ້ນຂາລົງຫຍັງຕ່າງໆເນາະ ເຫັນບໍ່? ຈະມີຢູ່ນີ້ເນາະ ໃຫ້ເຮົາແບບເບິ່ງແບບຊັດເຈນເນາະ, ເຮົາກໍວິເຄາະເບິ່ງຕື່ມເດີທຸກຄົນເດີ. ໂອເຄ ຢ້ຳວ່າໃນການລົງທຶນເນາະ ໃນການເທຣດ binary option ຄ່ອນຂ້າງທີ່ຈະມີຄວາມສ່ຽງທີ່ສູງຫຼາຍເນາະ. ທຸກຄລິບທີ່ຂ້ອຍເຮັດລົງໄປກະບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດເນາະ, ເປັນພຽງການເທຣດສົດໆ ແຊແບ່ງປັນຄວາມຮູ້ເນາະ ກ່ຽວກັບການເທຣດນີ້ແຫຼະເນາະ. ໃຜທີ່ມັກຮັກເນາະ ຫຼືວ່າໃຜທີ່ກຳລັງລົງທຶນທາງດ້ານນີ້ເນາະ ເອົາເປັນກໍລະນີສຶກສາເນາະ. ຢ້ຳວ່າທຸກໆການລົງທຶນມີຄວາມສ່ຽງ, ໃຜທີ່ຢາກເທຣດຢາກລົງທຶນກໍຕ້ອງສຶກສາຫາຄວາມຮູ້ດີໆ ແລະ ນຳເງິນເຢັນມາເທຣດມາລົງທຶນເດີທຸກຄົນເດີ. ໂອເຄ ສຳລັບຄລິບນີ້ຂອບໃຈທຸກຄົນທີ່ໄດ້ຮັບຊົມ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ທຸກຄົນເນາະ. ແລ້ວເຈີກັນໃໝ່ຄລິບຕໍ່ໄປເດີທຸກຄົນເດີ.